ອໍ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ລະຫວ່າງທາງຝົນຕົກເນາະ ຈະມາພັກຜ່ອນເຊົາຝົນຢູ່ຖຽງໄຮ່ຂອງຊາວບ້ານກ່ອນ. ປາດ ງາມຂະໜາດເນາະ. ຕອນນີ້ບ່າວຫຼັງກໍມານັ່ງພັກຜ່ອນຢູ່ຖຽງໄຮ່ເນາະ. ການເດີນທາງຂຶ້ນດອຍລະດູຝົນກໍຈະປະມານນີ້ເນາະ ຂຶ້ນດອຍນະ. ບາງເທື່ອກໍທາງມື່ນ ທາງບໍ່ດີເນາະ ບາງເທື່ອຝົນຕົກກໍໄດ້ມານັ່ງເຊົາຝົນຢູ່ຖຽງໄຮ່ຢູ່ຂ້າງທາງແບບນີ້ເນາະ. ໂອ້ ແຕ່ການເບິ່ງບັນຍາກາດງາມເດ້ ໄຮ່ເຂົ້ານະ. ໂອ້ ນີ້ເຄື່ອງອຸປະກອນ ມີແວກ ມີພ້າເນາະ. ອັນນີ້ນີ້ຈະເອີ້ນວ່າເປັນແວກເນາະ ໄວ້ສຳລັບການຖາງຫຍ້າ. ມີຈອງ ມີນ້ຳດື່ມ ມີໝໍ້ ມີອຸປະກອນຄົວຄົບຄົວກິນເນາະ. ເຂົາເຈົ້າກໍຈະປະໄວ້ຢູ່ໄຮ່ຢູ່ສວນແບບນີ້ ຕຸກນ້ຳ ຕຸກນ້ຳກິນເນາະ. ບ່ອນນີ້ກໍດັງໄຟໜຶ້ງເຂົ້າຄົວກິນ ເປັນຕູບນ້ອຍໆເນາະ ເຮັດຕູບຕ່ຳໆນ້ອຍໆແບບນີ້ ບໍ່ໃຫ້ຝົນສະເຂົ້າເນາະ. ຢູ່ຈອມພູນີ້ເປັນນ້ຳໝອກປົກຄຸມໝົດເລີຍ. ປາດ ຝົນຕົກໝົດເນາະ ເບິ່ງ. ໂອເຄເນາະ ຕອນນີ້ຝົນກໍໄດ້ເຊົາຕົກລະ. ນຶກວ່າຝົນຈະບໍ່ເຊົາຕົກເນາະ ເມື່ອກີ້ຝົນຕົກແຮງຂະໜາດເລີຍ. ເສັ້ນທາງນີ້ມື່ນເລີຍ. ຊາວບ້ານຂີ່ລົດໄປເມື່ອກີ້ນີ້ຂຶ້ນນັ້ນບໍ່ໄດ້ເນາະ ໄດ້ຈູງຂຶ້ນ ຂີ່ຂຶ້ນບໍ່ໄດ້ເລີຍ ເພາະວ່າເສັ້ນທາງມື່ນ. ດຽວຈະພາຍ່າງຊົມບັນຍາກາດໄຮ່ເຂົ້າເນາະ ເພາະວ່າເຮັດຈັ່ງໃດກໍໄດ້ມາຮອດລະ ໄດ້ມາພັກມາເຊົາຢູ່ຖຽງໄຮ່ນີ້ ແລ້ວກະພາຍ່າງທ່ຽວຊົມເລີຍເນາະ. ວິວງາມຂະໜາດເນາະ. ໂອ້ ກໍດີເດ້ ເພາະວ່າຝົນຕົກໄດ້ ຖ້າວ່າຝົນບໍ່ຕົກນີ້ ບ່າວຫຼັງຈະບໍ່ເຊົາພັກຢູ່ຖຽງໄຮ່ນີ້ນະ. ຖ້າວ່າບໍ່ພັກຢູ່ຖຽງໄຮ່ນີ້ ກໍບໍ່ໄດ້ເຫັນທຳມະຊາດງາມໆແບບນີ້ເດ້ ກໍດີຄືກັນເນາະ. ໂອ້ ງາມຂະໜາດ ເປັນຕາສະອອນເນາະ. ຈອມພູຟາກພຸ້ນກໍມີບ້ານຄົນຕື່ມ ເປັນຈຸດເປັນບ່ອນໄປເນາະ. ໂອ້ ຖຽງໄຮ່ນີ້ງາມຂະໜາດ ເປັນຕູບນ້ອຍໆ ແຕ່ງມົນໆແບບນີ້ເນາະ ງາມຂະໜາດເລີຍ. ປ້າໂທ້ ຍ່າງມາທາງນີ້ແຮງງາມ. ໂອ້ ມີຄົນຢູ່ເນາະມື້ນີ້ນະ. ປ້າໂທ້ ງາມຂະໜາດ ສຸດຍອດເລີຍເນາະ. ໃຜທີ່ຢາກເຫັນພາບບັນຍາກາດງາມໆແບບນີ້ກະ ຫຼືວ່າຢາກຈະມາສຳຜັດບັນຍາກາດຕົວຈິງ ກະຢູ່ເມືອງຮຸນ ແຂວງອຸດົມໄຊເນາະ. ທາງພາກເໜືອປະເທດລາວນີ້ ຈະມີບັນຍາກາດໄຮ່ເຂົ້າງາມໆແບບນີ້ຫຼາຍເດີເນາະ. ທາງພາກເໜືອນີ້ ມີພູຜາປ່າໄມ້ແບບນີ້ຫຼາຍເນາະ. ບໍ່ຮູ້ວ່າພາກກາງ ຫຼືວ່າພາກໃຕ້ຈະມີທຳມະຊາດງາມໆແບບນີ້ຫຼືບໍ່, ແຕ່ວ່າຢູ່ພາກເໜືອເນາະ ຢູ່ເມືອງຮຸນ ແຂວງອຸດົມໄຊນີ້ ຖືວ່າງາມຫຼາຍ. ໄຮ່ເຂົ້າເນາະ. ງາມຂະໜາດເນາະ. ຟ້າຫຼັງຝົນນີ້ງາມເນາະ, ຕອນຝົນຕົກແລ້ວກະຝົນເຊົານີ້ງາມຂະໜາດວິວນະ. ໂອ້ ຖຽງຕູບນີ້ຕ່ຳຂະໜາດເລີຍ, ຝົນບໍ່ສະເຂົ້າແນ່ນອນເນາະ. ເບິ່ງບັນຍາກາດຢູ່ໃນຕູບຕ່ຳໆເນາະ, ເຂົ້າໄປນີ້ໄດ້ກົ້ມເຂົ້າໄປເດ້. ລັບແວກເນາະ. ເພິ່ນລັບແວກເນາະ. ອັນນີ້ກໍແມ່ນຍອດຜັກນ້ຳ. ຜັກນີ້ເກັບເອົາຢູ່ສວນຢູ່ໄຮ່ນີ້ຕິ? ບໍ່ສີດຢາຂ້າຫຍ້າຕິ? ບໍ່ສີດ. ຄັນບໍ່ສີດນີ້ກິນໄດ້ເນາະ. ປູກເອງຫຼືວ່າມັນອອກເອງອະ? ອັນນີ້ນະ ປູກເອງ. ປູກຕິ? ເຫັດບໍ່ໄດ້ປູກຕິ ເຫັດນະ? ບໍ່. ອໍ ນີ້ເຫັດເນາະ, ມີເຫັດແລ້ວກໍມີຜັກ. ຜັກນ້ຳນີ້ປູກ ແຕ່ວ່າເຫັດນີ້ບໍ່ໄດ້ປູກເນາະ. ບັນຍາກາດຖຽງໄຮ່ ໄຮ່ເຂົ້າຈອມດອຍເນາະ. ດຽວຈະພາຍ່າງເລາະທ່ຽວຊົມໄຮ່ເຂົ້າເນາະ. ສຸດຍອດນະ ຄວາມງາມນະ. ຊາວບ້ານເພິ່ນກໍຈະມາຖາງຫຍ້າເນາະ ທຸກມື້ທຸກມື້ເນາະ, ຖາງຈົນກວ່າຈະຮອດລະດູເກັບກ່ຽວເຂົ້າພຸ້ນລະ ເພາະວ່າຊາວບ້ານຈະບໍ່ສີດຢາຂ້າຫຍ້ານະ. ຖ້າວ່າສີດຢາຂ້າຫຍ້ານີ້ຈະບໍ່ສາມາດເກັບຜັກໄປກິນໄດ້ເດ້ ແລ້ວກໍຈະບໍ່ສາມາດດື່ມນ້ຳຫ້ວຍນ້ຳທຳມະຊາດໄດ້ຕື່ມເນາະ. ຊາວບ້ານກໍເລີຍວ່າຫ້າມມີການສີດຢາຂ້າຫຍ້າເນາະ, ມີແຕ່ຖາງຫຍ້າເອົາ. ໂອ້ ແຕ່ວ່າເບິ່ງຕາມທີ່ໄດ້ຖາມຊາວບ້ານນີ້ ຊາວບ້ານວ່າເຮັດນາສະບາຍກວ່າ ເພາະວ່າປູກແລ້ວກໍແລ້ວນະ ບໍ່ໄດ້ຖາງຫຍ້າ ມີແຕ່ລໍຖ້າລະດູເກັບກ່ຽວແລ້ວກໍມາເກັບກ່ຽວ. ແຕ່ວ່າໄຮ່ເຂົ້ານີ້ໄດ້ຖາງຫຍ້າທຸກມື້ທຸກມື້ເນາະ. ແຕ່ວ່າບໍ່ເຮັດກໍຈຳເປັນ ເພາະວ່າຢູ່ເຂດດອຍເຮັດນາບໍ່ໄດ້ ມັນເປັນໜ່ວຍພູໜ່ວຍຜາແບບນີ້ນະ ເຮັດນາບໍ່ໄດ້ເນາະ. ຕ່າງຈາກໃນເມືອງ ຫຼືວ່າໝູ່ບ້ານທີ່ຢູ່ແບບລັກສະນະທົ່ງພຽງເຮັດໄດ້ເນາະ ເຮັດນາໄດ້ເນາະ. ອັນນີ້ໝາກນ້ຳເພິ່ນກໍປູກ ປູກຢູ່ໄຮ່ຢູ່ສວນເນາະ, ມັນໃຫຍ່ກໍເກັບໝາກມັນໄປກິນ. ຕອນນີ້ມັນກໍບໍ່ໃຫຍ່ເທື່ອ ກໍເດັດຍອດເດັດຜັກມັນໄປກິນກ່ອນເນາະ. ເອົາ ດຽວຈະພາຍ່າງເບິ່ງບັນຍາກາດໄຮ່ເຂົ້າ. ກວ້າງຂະໜາດໄຮ່ເຂົ້ານີ້ ກວ້າງໄດ້ກວ້າງວ່າເນາະ. ລົມພັດເຢັນສະບາຍຕອນນີ້ນະ. ໂອ້ ເຂົາເຈົ້າປູກໝາກນ້ຳນີ້ຫຼາຍເດ້. ໃຜທີ່ມັກເບິ່ງທຳມະຊາດນີ້ ຕິດຕາມຊ່ອງຊີວິດແບບລາວດັ້ງເດີມ ບໍ່ຜິດຫວັງແນ່ນອນ. ໄດ້ເບິ່ງທຳມະຊາດ ໄດ້ສຳຜັດບັນຍາກາດທຳມະຊາດແບບນີ້ນຳກັນເນາະ. ເຖິງວ່າບໍ່ໄດ້ໄປກໍໄດ້ເບິ່ງ ກໍຖືວ່າໄດ້ໄປແລ້ວເດ້ ໄດ້ໄປເຫັນ ໄດ້ໄປຮູ້ແລ້ວເດ້ເນາະ. ຢູ່ທາງພາກເໜືອເມືອງຮຸນ ແຂວງອຸດົມໄຊ ປະເທດລາວນີ້ ຈະມີທຳມະຊາດງາມໆແບບນີ້ຫຼາຍເນາະ. ບ່າວຫຼັງຈະຖ່າຍຕາມລະດູການເນາະ. ຊ່ວງນີ້ເປັນລະດູເຮັດໄຮ່ເຮັດນາ ເປັນຊ່ວງໄຮ່ເຂົ້າ ຫຼືວ່າຊ່ວງປູກເຂົ້ານາ ກໍບ່າວຫຼັງກໍຈະມາເກັບບັນຍາກາດຊ່ວງນີ້ເນາະ. ຊາວບ້ານ ວິຖີຊີວິດຊາວບ້ານເຮັດໄຮ່ຖາງຫຍ້າເນາະ ມາເບິ່ງບັນຍາກາດໄຮ່ເຂົ້າຂຽວງາມແບບນີ້. ຖ້າວ່າຮອດຊ່ວງລະດູເກັບກ່ຽວເຂົ້າກະ ເຂົ້າມັນກະຈະໃຫຍ່ເນາະ ເປັນຮວງໃຫຍ່ ເປັນເມັດເຂົ້າຂຽວງາມເນາະ. ຮອດລະດູເກັບກ່ຽວ ຊາວບ້ານກະຈະພາກັນມາເກັບກ່ຽວ ຕີກ່ຽວເຂົ້າ ຕີເຂົ້າເນາະ ຢູ່ດອຍນີ້ວ່າເປັນຈັ່ງໃດ. ບ່າວຫຼັງກະຈະເກັບພາບບັນຍາກາດໃຫ້ຄົນໃນເມືອງໄດ້ເບິ່ງໄດ້ຊົມໄປນຳກັນເນາະ ວ່າວິຖີຊີວິດຊາວເມືອງກັບຊາວດອຍຈະມີຄວາມແຕກຕ່າງກັນເນາະ. ແລ້ວກະຈະພາໄປເບິ່ງການກ່ຽວເຂົ້ານາເນາະ ກ່ຽວເຂົ້າໄຮ່ເຂົ້ານາມີຄວາມແຕກຕ່າງກັນແນວໃດ. ເບິ່ງວິຖີຊີວິດຊາວບ້ານເນາະ ຫຼັງຈາກເກັບກ່ຽວ ລະດູເກັບກ່ຽວແລ້ວ ລະດູຕໍ່ໄປເຮັດຫຍັງກະ ບ່າວຫຼັງກະຈະເກັບພາບບັນຍາກາດເລື້ອຍໆເນາະ ໃຫ້ເບິ່ງຕາມລະດູການຕະຫຼອດເລີຍ. ໂອເຄນະ ກໍປະມານນີ້ເນາະ ຄລິບນີ້ນະ. ໃຜທີ່ມາເບິ່ງມາຊົມກໍຖືວ່າເປັນສ່ວນໜຶ່ງໃນການສະໜັບສະໜູນການຖ່າຍທຳ ຖ່າຍລາຍການ ຖ່າຍຄອນເທັນຂອງບ່າວຫຼັງເນາະ ຊ່ອງຊີວິດແບບລາວດັ້ງເດີມ. ວັນນີ້ກໍຂອບໃຈຫຼາຍໆເດີ ໄວ້ເຈີກັນໃໝ່ຄລິບຕໍ່ໄປເນາະ.